ແມ່ແລ້ວເນາະ. ອໍ ນີ້ເຈົ້າຕັ້ງໃຈໄປຫາອັນວ່າຝາກໃຫ້ເພິ່ນ. ໂດຍ. ຄົນລະຖົງບໍ່? ໂດຍ. ນີ້ເນາະ ເພາະວ່າທາງໝູ່ບຸນສາລະວັນກັບອັນວ່າອາຈານລາວເພິ່ນຊິເດີນທາງມື້ນີ້ ທາງນ້ອງເພິ່ນກໍເລີຍໄປຫາໜໍ່ໄມ້ໄລ່ພີ່ນ້ອງເອີຍເນາະ ຕຽມໃສ່ຖົງໄວ້ໃຫ້. ອໍ ກະກຽມໄວ້ໃຫ້ເນາະ. ເຈົ້າໄປກັບໃຜລະ? ໄປກັບແມ່. ຮະ? ໄປກັບແມ່. ໄປກັບແມ່ສອງຄົນ. ໂດຍ. ສອງຄົນໄດ້ຊ່ຳນີ້ບໍ່ມື້ນີ້ ຫຼືວ່າຫຼາຍກວ່ານີ້? ແບບວ່າຂ້ອຍບໍ່ໄດ້ຫາໜໍ່ໄມ້ປອກ ແມ່ຫາໜໍ່ໄມ້ປອກ. ເຈົ້າບ້ານນະ. ເອົ້າ ເຈົ້າຂອງບ້ານນີ້ນະ. ເປັນຫຍັງເພິ່ນຄືໄລ່? ກໍຈັກລະ ເຮົາບໍ່ມີດິນແຖວນີ້. ອ້າວ ດິນເຂົາ. ເຮັດຈັ່ງໃດຊະ? ບໍ່ມີເຂົ້າກິນກໍໄປຕິດໜີ້ຢູ່ບ້ານອາໄລນ້ອຍ. ຕິດໜີ້. ຕອນນີ້ເຈົ້າຢູ່ໃສຕອນນີ້ນະ? ເຮົາກໍຢູ່ປ່ານີ້. ຢູ່ປ່າ? ໂດຍ. ຢູ່ກັບໃຜຢູ່ປ່າ? ຢູ່ກັບລູກ. ບໍ່ຖືກກັນບໍ່ ຫຼືວ່າແນວໃດ? ແມ່ນແຫຼະ ບໍ່ຖືກ ບໍ່ແມ່ນບໍ່ຖືກ ແຕ່ເຮົາບໍ່ມີດິນບ່ອນ ເຮົາຢູ່ດິນເຂົາ ເຂົາໄລ່. ເຮົາຢູ່ປ່ານັ້ນກໍດິນເຮົາເອງ. ຝົນຕົກຫາກະຢຸດ ພີ່ນ້ອງເນາະ ບັດແຮງບັດຄ່ອຍຢູ່ ຢຸດດຽວກະຕົກ ຢຸດດຽວກະຕົກ ພີ່ນ້ອງເນາະ. ເອົາ ຢຸດໆຕົກໆ ຕິກະມາເບິ່ງອີກແລ້ວພີ່ນ້ອງເອີຍ ເຮືອນນ້ອງລັງເນາະ. ສຳລັບເດັກລ້ຽງງົວເຮົານີ້ເນາະ ມື້ນີ້ບໍ່ຮູ້ວ່າທາງນ້ອງເພິ່ນໄປລ້ຽງງົວຫຼືບໍ່ ຫຼືວ່າແມ່ບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍເນາະ. ເອົາ ກະມາຖາມຂ່າວຖາມຄາວຄືເກົ່າຄືເດີມເດີພີ່ນ້ອງເອີຍເນາະ. ທາງບ່າວບຸນກໍຍັງບໍ່ທັນມີຫຍັງເນາະ ສ່ວນເລື່ອງໄມ້ເລື່ອງຕອກກໍຍັງບໍ່ທັນເຫັນມາເນາະ. ກໍມີແຕ່ວ່າພຸ້ນແຫຼະ ເບິ່ງທາງບ່າວຈັນພຸ້ນແຫຼະ ເພິ່ນມີງົບເນາະ ສ່ວນທາງບ່າວບຸນຍັງບໍ່ທັນມີຫຍັງພີ່ນ້ອງເອີຍເນາະ. ເອົາ ສະບາຍດີເດີພີ່ນ້ອງເນາະ ສະບາຍດີແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເນາະ. ພົບເຈີກັນຕອນຄ່ອຍຄ່ຳແລງໆແດ່ມື້ນີ້ເນາະ. ມື້ນີ້ບໍ່ຮູ້ວ່າທາງນ້ອງເພິ່ນໄດ້ໄປລ້ຽງງົວ ແລ້ວກໍໄປຫາໜໍ່ໄມ້ມາຂາຍ ຫ້ອຍຂາຍຢູ່ນີ້ອີກຫຼືບໍ່ພີ່ນ້ອງເອີຍເນາະ. ປົກກະຕິເພິ່ນກະທັງໄປຫາໜໍ່ໄມ້ກ່ອນ ແລ້ວຈັ່ງອອກໄປລ້ຽງງົວເນາະ. ແຕ່ມື້ນີ້ບໍ່ຮູ້ວ່າໄປຫຼືບໍ່ພີ່ນ້ອງເນາະ ຫຼືວ່າມາແລ້ວບໍ່ເນາະ. ແຕ່ວ່າເຫັນນ້ອງເພິ່ນຢູ່ເທິງພຸ້ນແຫຼະພີ່ນ້ອງເອີຍເນາະ. ເປັນຈັ່ງໃດ ໄປ ຈັ່ງໃດກໍຂຶ້ນໄປຫາທາງນ້ອງເພິ່ນອີກກ່ອນພີ່ນ້ອງເອີຍເນາະ. ອັນນີ້ປາລາວພີ່ນ້ອງເອີຍເນາະ ຢູ່ຂ້າງໜ້ານີ້ກໍມີປາລາວກິນພ້ອມ. ຫົວຊິງຂອງ ຫົວຊິງໄຄລາວນີ້ເນາະ. ມາ ໂອ້ ແປນ ບາດນີ້ ມາບາດນີ້ແປນໄປເລີຍເນາະ ແປນຄັກແປນແນ່ບາດນີ້. ລາວຖາງປ່າແລ້ວເນາະ. ເປັນຈັ່ງໃດ ຫຼັງຈາກຝົນຕົກເຊົາເນາະ ປຽກບໍ່ບຸ? ນີ້ ໃຄແນ່ແລ້ວ ບາດນີ້ມັນໄດ້ເອົາອັນນີ້ຂັງແດ່ ໄດ້ມຸງແດ່ແຫຼະເນາະ. ໂອ້ ກຳລັງມາຫາ ມາແຕ່ຫາໜໍ່ໄມ້ຈັກນີ້ບໍ່? ຮະ? ບໍ່ໃຊ່ໜໍ່ໄມ້. ໜໍ່ໄມ້ໃຜນີ້? ໜໍ່ໄມ້ຂ້ອຍ. ມາພີ້ເຈົ້ານະ. ໂອ້ ມາພີ້ລະ. ນະ ເອົາ ນັ່ງລົງ ນັ່ງລົງ. ເອີ ອຶບ ໄປອາບນ້ຳ ແລ້ວ. ຮະ? ຫາກອາບນ້ຳແລ້ວ. ໂດຍ. ເອີ ແປັບໜຶ່ງ. ສະບາຍດີລະ. ສະບາຍດີ. ເອີຍເນາະ ໜໍ່ໄມ້ເຈົ້ານີ້ນະ. ໂດຍ. ຫາກະມານີ້. ໂດຍ. ເອີ ເພິ່ນໄດ້ຫາໜໍ່ໄມ້ແຕ່ເຊົ້າແລ້ວ. ອັນນີ້ໄປແຕ່ເຊົ້າບໍ່? ໂດຍ. ທ່ານໄດ້ຂາຍບໍ່ມື້ນີ້ນະ? ຮະ? ບໍ່ໄດ້ຂາຍ. ບໍ່ ຄືບໍ່ລົງໄປຫ້ອຍ? ທ່ານ ໃຜເກາະ? ພໍ່ນ້ອຍ. ຮະ? ຊື່ວ່າພໍ່ນ້ອຍນະ. ໂອ້ ຈານລາວບໍ່? ໂດຍ. ເພິ່ນ ອໍ ຈັກໂມງແລ້ວຊະດຽວນີ້ ເພິ່ນທັນໄດ້ເມືອບໍ່? ເພິ່ນໜ້າຈະຍັງຢູ່ຕິ. ເບິ່ງກ່ອນ ຈັກໂມງແລ້ວດຽວນີ້ ຊິ 5 ໂມງແລ້ວເນາະ. ແຕ່ວ່າເພິ່ນມາ ເພິ່ນຕ້ອງແວ່ແລ້ວເນາະ. ອໍ ນີ້ເຈົ້າຕັ້ງໃຈໄປຫາອັນວ່າຝາກໃຫ້ເພິ່ນ. ໂດຍ. ຄົນລະຖົງບໍ່? ໂດຍ. ນີ້ເນາະ ເພາະວ່າທາງໝູ່ບຸນສາລະວັນກັບອັນວ່າອາຈານລາວເພິ່ນຊິເດີນທາງມື້ນີ້ ທາງນ້ອງເພິ່ນກໍເລີຍໄປຫາໜໍ່ໄມ້ໄລ່ພີ່ນ້ອງເອີຍເນາະ ຕຽມໃສ່ຖົງໄວ້ໃຫ້. ອໍ ກະກຽມໄວ້ໃຫ້ເນາະ. ເຈົ້າໄປກັບໃຜລະ? ໄປກັບແມ່. ຮະ? ຮະ? ໄປກັບແມ່. ໄປກັບແມ່ສອງຄົນ. ໂດຍ. ສອງຄົນໄດ້ຊ່ຳນີ້ບໍ່ມື້ນີ້ ຫຼືວ່າຫຼາຍກວ່ານີ້? ແບບວ່າຂ້ອຍບໍ່ໄດ້ຫາໜໍ່ໄມ້ປອກ ແມ່ຫາໜໍ່ໄມ້ປອກ. ໂດຍ ໃຜຈະໄປລ້ຽງງົວແທນ? ແມ່. ອໍ ນີ້ເຈົ້າໄປຫາຕອນເຊົ້າກັບແມ່? ໂດຍ. ແລ້ວກັບມາມື້ນີ້ແມ່ໄປລ້ຽງງົວເລີຍ. ໂດຍ. ປ່ຽນກັນເນາະ ປ່ຽນກັນລ້ຽງງົວ. ຝົນຕົກຫາກະເຊົາ ທາງນີ້ຕົກແຮງບໍ່? ແຮງນະ. ແຮງເນາະ. ໂດຍ. ແຕ່ວ່າໄຄຢູ່ ມັນບໍ່ໄດ້ຮົ່ວເນາະ ມີອັນຜ້າບັດໄດ້ຄຸມໄວ້ເນາະ. ໂດຍ. ອັນນີ້ໃຜຂຶ້ນຊະຕອນອັນມຸງນີ້ນະ? ບໍ່ຮູ້ແຫຼະ ຂ້ອຍໄປລ້ຽງງົວ. ບໍ່? ໂດຍ. ພໍ່ເຈົ້າບໍ່ຂຶ້ນ? ຈັກແຫຼະ ຄົນຢູ່ເຮືອນ. ມັນບໍ່ຫັກບໍ່ຂຶ້ນໄປ? ຄຳຂຶ້ນມັນຫັກໄດ໋ເນາະ. ໂດຍ. ແລ້ວຂຶ້ນທາງໃດນີ້ນະ? ມີແຕ່ໄມ້ນ້ອຍໆ ດອກບໍ່ໄດ້. ໄຄແດ່ ແຕ່ແຖວນີ້ມັນບໍ່ຮົ່ວເນາະ ມັນອັນນ່າ ມີຜ້າບັດຄຸມແລ້ວກໍເລີຍໄຄແດ່ເນາະ. ທາງເຈົ້າປຽກບໍ່? ປຽກ. ປຽກຄືເກົ່າເນາະ. ໂດຍ. ເພາະວ່າມັນຝົນຕົກແຮງເດ້ກີ້ນີ້ ແຮງອີ່ຫຼີນະ ທາງນັ້ນນະ ຈົນແນມບໍ່ເຫັນທາງ ເພາະວ່າມັນຕົກແຮງນະ. ແຕ່ຍັງດີແຕ່ວ່າມັນແຫ້ງໄວ ຕົກກະດຽວແຫ້ງ ມັນແບບມັນໄຫຼໄປໄວເດ້. ອັນນີ້ຫາໄວ້ແຕ່ເຊົ້າພຸ້ນ ໜໍ່ໄມ້ລາວກໍໄດ້ເນາະ. ອັນນີ້ຄືຂອງຝາກພີ່ນ້ອງເອີຍເນາະ ເປັນໜໍ່ໄມ້ຂອງນ້ອງລັງ ພໍດີກັບຕົ້ມກໍຕົ້ມບາດໜຶ່ງ ແກງກໍພໍດີກິນຫຼາຍໆຄົນ ພໍດີແຊບນະ. ໜໍ່ໄມ້ໄລ່ຊ້ຳ. ໄກຢູ່ບໍ່ໄປຫານີ້? ໄກຢູ່. ໄກເນາະ. ໂດຍ. ໜໍ່ໄມ້ນີ້ແມ່ນໄປຫາຊຸມື້ນະເນາະ. ໂດຍ. ຕ້ອງໄປຫາທຸກມື້ກ່ອນຈະໄປລ້ຽງງົວ. ໂດຍ. ຄືອາຊີບຫຼັກນະ ເວົ້າງ່າຍ ທັງຫາໜໍ່ໄມ້ນີ້ກໍໄດ້ ແລ້ວກໍມາແລ້ວກໍໄປລ້ຽງງົວເນາະ. ຝົນຕົກຊີ້ງົວແຫຼະເນາະ ນອນລຳບາກຄັບ ມັນບໍ່ມີບ່ອນນອນ ເປັນຂີ້ຕົມເບິດເນາະ. ມາໃສຈະຫາອາບນ້ຳ? ຮະ? ຫຍັງ? ເຈົ້າມາໃສຫາອາບນ້ຳແລ້ວ? ເຈົ້າມາແຕ່ໃສບໍ່? ມາແຕ່ຫາໜໍ່ໄມ້ຢູ່ ແຕ່ວ່າບໍ່ທັນໄດ້ອາບຊ້ຳ. ມາອາບຕອນແລງເທື່ອດຽວແລ້ວເລີຍ? ໂດຍ. ອາບຕອນແລງແລ້ວກະຢ່າເລີຍມື້ນີ້ເນາະ. ຕອນຄ່ຳຕອນຄືນກໍບໍ່ໄດ້ໄປຫຼິ້ນນຳໝູ່ບໍ່? ມີຢູ່ບໍ່ໝູ່ມາຫຼິ້ນນຳ? ບໍ່ມີເວລາໄປຫຼິ້ນ. ຄືວ່າແຫຼະ ເຮືອນແຖວນີ້ກໍມັນບ້ານນ້ອຍໆໜຶ່ງເນາະ. ມີຈັກຫຼັງບໍ່ນີ້? ເຈັດ ຮອດບໍ່ 10 ຫຼັງຄາ? ບໍ່ຮອດ. ບໍ່ຮອດເນາະ. ໂດຍ. ໜ້າຈະມີປະມານເຈັດເນາະ ປະມານເຈັດແປດ. ຈັກຊິໄປຫຼິ້ນນຳໃຜເນາະ. ໂດຍ. ເພາະວ່າມັນບ້ານນ້ອຍໆໜຶ່ງ. ບໍ່ມີຊອດໝູ່ຈະມາຈັກບໍ່? ຮະ? ມີຢູ່. ໝູ່ບ້ານອື່ນມີຢູ່ບໍ່? ມີຢູ່. ບ້ານອື່ນກໍມີ. ເພິ່ນມາຫຼິ້ນນຳຢູ່ບໍ່? ມາຫຼິ້ນຢູ່ ແບບວ່າເປັນພີ່ນ້ອງກັນກໍເຄີຍຢູ່ມາຫຼິ້ນ. ແຕ່ວ່າເຮົາຊິໄປນີ້ ເຮົາກໍບໍ່ຄ່ອຍໄດ້ໄປເນາະ. ໂດຍ. ມາແຕ່ລ້ຽງງົວກໍຄ່ຳເມື່ອຍເນາະ. ໂດຍ. ຄ່ອຍໄດ້ໄປໃສນະ. ຄືວ່າແຫຼະ ລາວກະຫາກະໃຫຍ່ເນາະ ຢູ່ແຕ່ກັບງົວ ຫາໜໍ່ໄມ້ໜໍ່ມັນ. ນັ້ນແຫຼະພີ່ນ້ອງເອີຍ ກະຍັງທັນໄດ້ມີຫຍັງເນາະ. ໃຜວ່າຊິຕັດຕົ້ນມ່ວງ ຍັງບໍ່ໄດ້ຕັດບໍ່? ຕັດແລ້ວ. ເອົ້າ ຕັດເຫງົາມັນເລີຍ ບໍ່ໄດ້ຕັດບໍ່? ຍັງຕັດ. ຕ້ອງຂຶ້ນຕັດປາຍມັນກ່ອນເດ້ເນາະ. ໂດຍ. ຊັ້ນມັນທັບເຮືອນເດ້ນີ້. ເຮືອນຊານກັບພຸ້ນແຫຼະເນາະ ເທົ່າມາຄົບເບິດພຸ້ນແຫຼະ ຈັ່ງຊິໄດ້ມ້າງເນາະ. ຕອນນີ້ຍັງບໍ່ທັນໄດ້ອີ່ຫຍັງຢູ່ ໄມ້ກໍທັນໄດ້ມາເນາະ. ມີມາເພີ່ມຢູ່ບໍ່ ຍອດເງິນ? ບໍ່ຮູ້. ບໍ່ຮູ້ຄືກັນ. ໂດຍ. ຮູ້ຕັ້ງແຕ່ທາງບໍ່ຈັນຕອນນັ້ນເນາະ. ໂດຍ. ແລ້ວກໍບໍ່ໄດ້ມີເລີຍເນາະ. ໂດຍ. ຍັງທັນໄດ້ມີຫຍັງພີ່ນ້ອງເອີຍເນາະ. ຖືວ່າມີແຕ່ທາງຊ່ອງທາງຂອງບໍ່ຈັນ ທີ່ວ່າມີຍອດສົມທົບເນາະ. ສ່ວນທາງອື່ນທັນໄດ້ມີພີ່ນ້ອງເອີຍ ທາງບຸນກໍຍັງບໍ່ທັນມີເນາະ ມີແຕ່ມາ ນັ້ນແຫຼະ ຖ່າຍທຳນ້ອງເພິ່ນລົງນີ້ແຫຼະເນາະ ເອົາຄວາມຂະຫຍັນຂອງນ້ອງເພິ່ນໄປຫາໜໍ່ໄມ້ມາ ແລ້ວກໍແມ່ນໄປລ້ຽງງົວ ແຕ່ມື້ນີ້ພັກກ່ອນມື້ນີ້ ລ້ຽງງົວຝົນຕົກນີ້ ໂອ້ ລຳບາກເດ້ເນາະ ມັນເປື້ອນເນາະ ເຮົາກໍປຽກພ້ອມລະວ່າ ຫາກຍຸງນີ້ກໍຫຼາຍເດ້ ຫຼາຍ ເພາະວ່າຕາມລະບ່າວເຄີຍໄປລ້ຽງງົວນີ້ ຫຼາຍຂະໜາດຍຸງນີ້ ອໍ ໂທ້ ມີແຕ່ຍຸງ ວ່າຝົນຕົກ ຝົນຕົກຊີ້ນະ ຍຸງແຮງຫຼາຍ ໜຶ້ງເຂົ້າໜຶ້ງນ້ຳແລ້ວລະບໍ່ນີ້? ແລ້ວແລ້ວ ແລ້ວແລ້ວ ໂດຍ ຖືວ່າໜຶ້ງແຕ່ເວັນຢູ່ເນາະ ແລ້ວຮຽບຮ້ອຍເນາະ ເພາະວ່າອາບນ້ຳ ເຊົ້ານີ້ໄປຫາໜໍ່ໄມ້ໄລ່ ເຮົາກໍບໍ່ໄດ້ລ້າງເລີຍເດ້ ເອົາແບບນີ້ເລີຍ ມັນຈັ່ງບໍ່ນັ້ນເນາະ ເຮົາບໍ່ຕ້ອງລ້າງ ໜໍ່ໄມ້ນີ້ເຮົາຂາຍນີ້ບໍ່ຕ້ອງລ້າງ ຖ້າລ້າງມັນຊິອັນນັ້ນ ໃຫ້ຕ້ອງມີຂີ້ດິນຕິດນະ ມັນຈັ່ງບໍ່ຫ່ຽວ. ຊິເຮັດຫຍັງກິນແລງມື້ນີ້? ຮະ? ບໍ່ມີນະ. ບໍ່ໄດ້ໄປສອນຮວກເນາະ? ບໍ່ແລ້ວ ມື້ນີ້ແບບວ່າເຂົາໃຫ້ພັກອີ່ຫຼີນະ ບໍ່ໃຫ້ໄປໃສແລ້ວ ມື້ນີ້ນະ. ໂດຍ. ມື້ນີ້ໃຫ້ພັກອີ່ຫຼີ ບໍ່ໃຫ້ໄປໃສເລີຍ. ໂດຍ ເພາະວ່າໜໍ່ໄມ້ນີ້ແບບວ່າຂ້ອຍຕັ້ງໃຈໄປຫາອີ່ຫຼີ. ມື້ນີ້ນະຕັ້ງໃຈໄປຫາ ໂຕນີ້ຕັ້ງໃຈໄປຫາມາຝາກ. ໂດຍ. ເວົ້າງ່າຍມື້ນີ້ໃຫ້ພັກລະແມ່ນບໍ່ໃຫ້ໄປໃສນະມື້ນີ້ເນາະ. ໂດຍ. ແຕ່ວ່າຕອນນີ້ ເພາະວ່າຢູ່ເຮືອນກໍບໍ່ໄດ້ເຮືອນ ໄປຕະຫຼອດ. ບໍ່ເມື່ອຍບໍ່ໄປຕະຫຼອດ? ຮະ? ເມື່ອຍຢູ່ ແຕ່ວ່າຢູ່ຫັ້ນຈັກຊິແມ່ນຫຍັງ ເພາະເຮັດເຮືອນແລ້ວຮູ້ສຶກແບບບໍ່ພູມໃຈນະ. ມັນບໍ່ມີແນວເຮັດນີ້ກໍບໍ່ນັ້ນເນາະ. ບໍ່ມ່ວນບໍ່? ບໍ່ມີແນວເຮັດ. ບໍ່ມ່ວນ ແຖມເຫັນເຮືອນເຂົາງາມ ແຖມຢູ່ໃນແຄມທາງ ແລ້ວຂ້ອຍແບບວ່າອາຍແຫຼະ ເຂົາມອງ. ມີແຕ່ຢາກໄປນະ ຂ້ອຍລະຢູ່ເນາະ. ເອົາ ອາບນ້ຳອາບທ່າແລ້ວແຫຼະພີ່ນ້ອງເອີຍເນາະ. ປົກກະຕິນີ້ຊ່ຳນີ້ບໍ່ມາ? ນີ້ ມາ ແຕ່ລ້ຽງງົວນະ. ຈັກໂມງແລ້ວ ຂ້ອຍກໍບໍ່ຮູ້ຄືກັນ ຕອນນີ້ນະ. ເບິ່ງ ມາເບິ່ງກັນ ປັບ ຫາກະ 4 ໂມງ 31. ແມ່ນ ປະມານນີ້ແຫຼະ ປະມານຊິຊ່ຳນີ້ເນາະ. ໂດຍ. ຖືວ່າກຳລັງມາຊ່ຳນີ້ນະ. ກໍເມືອແລ້ວ ຮອດເຮືອນແລ້ວ. ແມ່ເຈົ້າກໍຍັງບໍ່ຮອດຊະ? ແມ່ບໍ່ຈັກແລ້ວ ເຂົາບໍ່ກ້າຖາມໂມງເຂົາ. ມີແຕ່ວ່າຖ້າມັນຄ່ຳຢ່າງດຽວນະ ຖ້າແມ່ໄປເນາະ. ໂດຍ. ເອີ ອ້າຍເດ້ ອ້າຍບໍ່ໄດ້ໄປບໍ່? ອ້າຍ ມື້ນີ້ວັນເສົາ ອ້າຍຢຸດ. ຫຶ? ຢຸດ ມື້ນີ້ວັນເສົາ. ວັນເສົານີ້ເປັນຫຍັງຄືຢຸດ? ຢຸດແບບ ຫົວໜ້າເພິ່ນໃຫ້ຢຸດ. ຫຶ? ຫົວໜ້າເຂົາໃຫ້ຢຸດນະ ວັນເສົາກໍຢຸດ. ວັນອາທິດກໍຢຸດ. ອໍ ເຮັດງານ. ໂດຍ. ຢຸດເສົາອາທິດ. ໂດຍ. ເພິ່ນບໍ່ໄດ້ໄປເນາະ. ໂດຍ. ແຕ່ເຈົ້ານີ້ຢຸດ ອັນນ່າ ແມ່ປ່ຽນມື້ນີ້ເນາະ. ໂດຍ. ເຈົ້າກໍຢຸດວັນເສົາວັນອາທິດບໍ່? ຮະ? ບໍ່ແລ້ວ ຂ້ອຍແບບ ມື້ນີ້ເຂົາໃຫ້ຢຸດອີ່ຫຼີນະ. ຢ້ານວ່າຢຸດວັນເສົາອາທິດຄືກັນ. ບໍ່ ຢຸດລ້ຽງງົວວະ? ໂດຍ. ຢຸດລ້ຽງງົວວັນເສົາວັນອາທິດ. ແຕ່ວ່າຢູ່ເຮືອນກໍຄືຮູ້ນະ ລາວກໍບໍ່ມີຫຍັງເຮັດເນາະ ບໍ່ມີຫຍັງເລີຍ ໃນເຮືອນໃນຊານກໍບໍ່ໄດ້ມີຫຍັງ ແຕ່ວ່າຍອດໝາກບວບໝາກອຶລາວນະງາມໆ ພີ່ນ້ອງເອີຍເນາະ. ເພິ່ນແກງໃສ່ໜໍ່ໄມ້ ປໍ ແຊບເດ້ ຍອດໝາກບວບ ຍອດໝາກອຶເນາະ ຖືວ່າງາມ ງາມຄັກອີ່ຫຼີເນາະ. ກິນນັ້ນແຫຼະ ເພິ່ນແກງກິນ. ປາປ່ອຍໃສ່ແລ້ວບໍ່ປານະ? ຍັງ. ຍັງຢູ່ບໍ່? ໂດຍ. ຂອງອັນນັ້ນເດ້ ຂອງອ້າຍເຈົ້າເດ້ ຂອງ ປ່ອຍແລ້ວ. ປ່ອຍແລ້ວ ໃຫຍ່ບໍ່ຂອງລາວ? ໃຫຍ່ແລ້ວ ກິນແລ້ວ. ກິນແລ້ວ? ໂດຍ. ຊ່ຳໃດ ຊ່ຳໃດ? ຊ່ຳນີ້ນະ. ໂອ້ຍ ຈົນໃຫຍ່ຊ່ຳນັ້ນນະ? ເຈົ້າກໍເຫັນວ່າ ເອີຍ ຂ້ອຍກິນແລ້ວນະ ເຂົາວ່າກິນແລ້ວ. ມີແຕ່ປາດຸກບໍ່? ໂດຍ. ລາວປ່ອຍແຕ່ເຫິງເລີຍເນາະ? ໂດຍ. ແຕ່ວ່າຂອງເຈົ້າຍັງ? ຍັງ. ມີຈັກເຈົ້າລ້ຽງຢູ່ນີ້ນະ? ໝົດເຮືອນນີ້ເລີຍ. ຮະ? ໝົດນີ້ເລີຍ. ມີເທົ່າອັນຂອງເອື້ອຍເຈົ້າກັບຂອງເຈົ້ານີ້ບໍ່ ຊິປ່ອຍປານະ? ໝົດເຮືອນນີ້ເລີຍນະ. ເບິດແຖວນີ້ເລີຍ? ໂດຍ ໝົດບ້ານນີ້. ຂຸດເບິດເລີຍ? ໂດຍ. ແຕ່ວ່າປ່ອຍແລ້ວບໍ່ເພິ່ນນະ ຫຼືວ່າຍັງຄືກັນ? ຍັງ. ອັນປ່ອຍນະມີແຕ່ຂອງເອື້ອຍຜູ້ດຽວນີ້? ໂດຍ. ລ້ຽງກະພໍໄດ້ກິນເນາະ ໃຫຍ່ໄວຢູ່ເດ້ນີ້ ຄາວດຽວໜຶ່ງ. ປາດຸກມັນຍັງໃຫຍ່ໄວຢູ່ ປາດຸກນະ. ເຮົາເອົາຫົວອາຫານແລ້ວວ່າເກືອມັນ ຫຼືວ່າເອົາຫຍັງ? ກໍເອົາກ້ວຍກິນ. ເອົາກ້ວຍບໍ່? ໂດຍ. ມັນກິນບໍ່? ກິນ. ມັນກໍໃຫຍ່ໄວເດ້ເນາະ ເຮົາເອົາກ້ວຍ ເອົາລຳມັນ ມັນກໍກິນບໍ່? ລຳກ້ວຍນີ້ ຮະ? ຈັກແຫຼະ. ມັນກໍແຫ້ນກິນຄືກັນເນາະ ແຕ່ວ່າມັນກິນໝາກມັນເນາະ. ໂດຍ. ກ້ວຍ ບ່ອນນອນລາວກະ ຝົນຕົກມາກະປຽກຄືເກົ່າ ພີ່ນ້ອງເອີຍເນາະ. ແຕ່ວ່າກະອົດທົນນອນກ່ອນ ກໍຍັງດີທີ່ວ່າມີທາງບ່າວຈັນເພິ່ນໄດ້ມາແຈ້ງຍອດຢູ່ເນາະ. ຄັນຊັ້ນ ໂອ້ຍເນາະ ຈັກຊິລົ້ມມື້ໃດນີ້ເນາະ ໄມ້ສ້ອມແຊມກໍບໍ່ມີ. ເວລາລົມມາແຮງເດ້ ມັນຕີງຢູ່ບໍ່? ເວລາລົມມາແຮງ ປຸ້ນ. ແມ່ນ. ຕີງເລີຍເນາະ. ໂດຍ. ເຮັດໄດ້ໃດ ນັ່ງບໍ່ ຫຼືວ່ານອນ? ຂ້ອຍລົງຈາກເຮືອນ. ລົງຈາກເຮືອນ. ໂດຍ ຂ້ອຍຢ້ານ ຂ້ອຍລົງກ່ອນ ຂ້ອຍບໍ່ໄດ້ຖ້ານະ. ບໍ່ຖ້າໄວ້ອີກ. ໂດຍ ວ່າເຮົາລົງກ່ອນແລ້ວເຮົາຢ້ານ. ລົມມັນມາແຮງເນາະ. ໂດຍ. ໂອ້ຍ ຢ້ານມັນລົ້ມເດ້. ອີກຢ່າງເຮືອນກໍບໍ່ໄດ້ຝັງດິນຈ້ຳນີ້ ຕັ້ງໄວ້ຊື່ໆ ນະ ຕັ້ງອັນນະ ເອົາໝາກຫີນຮອງຊື່ໆນະ. ເບິ່ງອັນເຮືອນເພິ່ນນະ ເພິ່ນຕັ້ງນະ ນີ້ເດ້ພີ່ນ້ອງ ມີແບບນີ້ເດ້ນະ ລົມມາກະອັນນັ້ນນີ້ເດ້ເນາະ ຕັ້ງເອົາແບບນີ້ຊື່ໆເນາະ ຢູ່ໄດ້ສະບາຍ ຢູ່ມາຕັ້ງແຕ່ຫຼັງໆຍັງນ້ອຍໆພຸ້ນພີ່ນ້ອງເອີຍ ເກີດຢູ່ນີ້ເດ້ເນາະ. ເກີດຢູ່ເຮືອນຫຼັງນີ້ເລີຍບໍ່ ຫຼືວ່າຈັ່ງໃດ? ລືມແລ້ວ ຖາມແມ່ລາວມື້ນະ. ແມ່ນບໍ່ສຽງງົວ? ຄືດັງກະລັງກະລັງກະລັງ ບໍ່ແມ່ນເນາະ. ສຽງແບ້ບໍ່? ສຽງໝາກກະລິ່ງແບ້ບໍ່? ໂດຍ. ແບ້ກໍມີຄົນລ້ຽງບໍ່? ມີ. ໃຜລ້ຽງແບ້ຢູ່ນີ້? ເຮືອນຫຼັງໃຫຍ່ພຸ້ນ. ເຮືອນປະຕູຫົວງອກນີ້? ໂດຍ. ແບ້ລາວເອງນະວະ? ໂດຍ. ລ້ຽງແບ້ເນາະ ແຕ່ວ່າງົວນີ້ມີແຕ່ຄອບຄົວເຈົ້ານີ້ບໍ່ລ້ຽງ? ມີຫຼາຍຄົນຢູ່. ບໍ່ ຢູ່ໃນບ້ານນີ້ນະ? ມີຫຼາຍ. ລ້ຽງງົວເນາະ ເປັນເດັກລ້ຽງງົວເນາະ. ມື້ນີ້ຢຸດກ່ອນ ຂໍລາມື້ນີ້ເນາະ ລາພັກລ້ຽງງົວ ຫາໜໍ່ໄມ້ມາຝາກທາງອາຈານລາວເນາະ ແຕ່ວ່າໃນນາມບ່າວນ້ອຍເນາະ. ຈັກເຂົາບໍ່ເມືອແລ້ວເນາະ. ຮະ? ເຂົາບໍ່ເມືອແລ້ວເນາະ. ທັນໄດ້ເມືອຕິ? ເຫັນແລ້ວບໍ່ ລົດເພິ່ນມາຜ່ານມາ? ບໍ່ເຫັນ. ຮະ? ບໍ່ເຫັນ. ບໍ່ຮູ້ຄືກັນວ່າເພິ່ນເມືອແລ້ວຫຼືບໍ່. ບ່າວບຸນກະບໍ່ໄດ້ໂທຖາມເນາະ ໜ້າຈະຍັງຢູ່ດອກ. ຍັງບໍ່ເມືອນະ ໃຫ້ອາຍເລີຍເດ້. ຮະ? ຍັງບໍ່ເມືອກໍໃຫ້ອາຍເລີຍ. ປະໄວ້ນີ້ນະ ດຽວເພິ່ນກໍມາ. ລະບ່າວກໍບໍ່ຮູ້ວ່າເພິ່ນເມືອແລ້ວຫຼືບໍ່ ຫຼືວ່າຍັງ. ເຂົາວ່າເມືອວ່າວັນທີ 11 ວັນທີ 1. ມື້ນີ້ນະເພິ່ນເມືອຫາກ ແຕ່ວ່າບໍ່ຮູ້ວ່າເພິ່ນເມືອແລ້ວຫຼືບໍ່. ເພາະວ່າຕອນນີ້ກໍຊິ 5 ໂມງແລ້ວເດ້ ແຕ່ລະບ່າວວ່າຍັງເນາະ. ຍັງ. ໜ້າຈະຍັງ. ແລ້ວບໍ່ມີໃຜເອົາ ໃຜເຮັດຫຍັງແບບນີ້ ແຕ່ຂ້ອຍເອົາໄປຕົ້ມຫຼາຍຢູ່ ຕົ້ມ. ຕົ້ມແລ້ວບໍ່? ໂດຍ. ຕົ້ມແດ່ກໍມີບໍ່ດຽວນີ້ນະ? ໝົດແລ້ວ. ໝົດແລ້ວ. ໂດຍ. ໂອ້ ຕົ້ມໃໝ່ໆຊິແຊບເດ້ເນາະ. ແກງກໍແກງກິນຫຼາຍຄົນນະ ແຊບຄືຫຍັງນີ້. ມີແຕ່ໜໍ່ໄມ້ໄລ່ເນາະ ອອກຫຼາຍນະ. ສ່ວນຫຼາຍໄປຫຍັງ ນ້ອງນີ້ຍັງຢູ່ຢູ່ບໍ່ ນ້ອງຫົວຢອງນີ້? ໄປແລ້ວ. ຮະ? ໄປຫຼິ້ນມັນໝູຢູ່ປ່າ. ລາວບໍ່ໄດ້ໄປຫາໜໍ່ໄມ້ນຳກັນບໍ່ຕອນເຊົ້າ? ຮະ? ແມ່ເຂົາໄປຫາ. ຢ້ານວ່າໄປຫາໜໍ່ໄມ້ໜໍ່ມັນນຳກັນເນາະ. ເຮືອນນ້ອງຫົວຢອງເນາະ. ແຕ່ ແຕ່ວ່າເອື້ອຍລາວນະເອົາຜົວລະເມືອຢູ່ບ້ານຜົວບໍ່? ໂດຍ. ບ້ານໃດບ້ານຜົວລາວ? ບ້ານຫຍັງເຂົາວ່າ ຂ້ອຍຈຳບໍ່ໄດ້ແລ້ວ ເຮົາບໍ່ເຄີຍໄປນະ. ເພາະວ່າສ່ວນຫຼາຍຄົນທາງນີ້ມີແຕ່ຢູ່ບ້ານຜົວນະເນາະ ມີແຕ່ເມືອເຮືອນຜົວຢ່າງດຽວ ເມືອຢູ່ເຮືອນຜົວຢ່າງດຽວເນາະ. ຜູ້ຍິງມີແຕ່ເມືອຢູ່ບ້ານຜົວເນາະ ມີຄອບຄົວແລ້ວແມ່ນເມືອພຸ້ນເລີຍ. ສ່ວນຜູ້ຊາຍນີ້ມີແຕ່ຢູ່ພີ້ເນາະ. ເຈົ້າ ຖ້າວ່າໄດ້ເຮືອນງາມແລ້ວ ສົມມຸດວ່າມີຜົວນີ້ ຊິເມືອບ້ານຜົວບໍ່? ຮະ? ຈັກ. ຮະ? ບໍ່ຮູ້ຄືກັນ. ບໍ່ຮູ້ເນາະ. ໂດຍ. ອີງຕາມເພິ່ນແຕ່ງເມືອບໍ່ ຫຼືວ່າຈັ່ງໃດ? ແບບເຂົາແຕ່ງແລ້ວ ເຮົາກໍຕ້ອງເມືອບ້ານເຂົາ. ຄັນວ່າເພິ່ນບໍ່ແຕ່ງ ເຮົາກໍບໍ່ເມືອບໍ່? ໂດຍ. ມັນກະອີງຕາມເນາະ ຫາກສ່ວນຫຼາຍມັນມີແຕ່ແນວນັ້ນເນາະ. ໂດຍ. ຄົນທາງນີ້ເນາະ ມີແຕ່ເມືອບ້ານຜົວຢ່າງດຽວ. ຢູ່ໃສຄືກັນນະ ແຕ່ຕາມທີ່ລາວເວົ້າໄປມານີ້ ຄືມີແຕ່ແບບນັ້ນນະ. ໂດຍ. ເມືອຢູ່ບ້ານຜົວຢ່າງດຽວ. ເອື້ອຍຂ້ອຍກໍຄືກັນ ເອື້ອຍຂ້ອຍເອົາຜົວຂຶ້ນເຮືອນບໍ່ໄດ້. ຫື? ເອື້ອຍຂ້ອຍເອົາຜົວແລ້ວຂຶ້ນເຮືອນບ້ານແມ່ບໍ່ໄດ້. ຄົນໃດ? ຄົນຢູ່ບ້ານວຽງ. ຈະມີເອື້ອຍອີກຜູ້ໜຶ່ງບໍ່? ໂດຍ. ເອື້ອຍກົກເລີຍບໍ່? ໂດຍ ເອື້ອຍກົກ. ອໍ ອັນທິງນີ້ເປັນຜູ້ທີສອງບໍ່? ໂດຍ ຜູ້ທີສອງ. ໂອ້ ທັງເບິດມີຈັກຄົນເກາະ? ໜຶ່ງ ສອງ ສາມ ສີ່ ຫ້າບໍ່? ປະມານນັ້ນແຫຼະ. ແມ່ນບໍ່? ຫ້າຄົນບໍ່? ໂດຍ. ຫ້າຜູ້ນ້ອຍນີ້ລະຫວາ? ໂດຍ. ອໍ ອັນທິງນີ້ບໍ່ໄດ້ແມ່ນອ້າຍກົກ? ບໍ່ແມ່ນ. ແຕ່ວ່າເອື້ອຍເຈົ້າຜູ້ນັ້ນລະວ່າບໍ່ໄດ້ເຄີຍເຫັນຈັກເທື່ອເດ້ເນາະ. ມັນແບບເລືອກມາ ເພາະວ່າຂຶ້ນເຮືອນບໍ່ໄດ້ກໍເລີຍບໍ່ຢາກມານຳ. ມາແລ້ວຂຶ້ນບໍ່ໄດ້ເລີຍ? ໂດຍ. ເວົ້າງ່າຍມາ ເມືອຢູ່ເຮືອນຜົວແລ້ວ ມາຕອນນີ້ກໍຂຶ້ນບໍ່ໄດ້ລະ. ໂດຍ. ມາຫຼິ້ນຫຍັງກໍບໍ່ໄດ້. ໂດຍ. ເອົ້າ ວ່າແຕ່ງຢູ່. ຍັງບໍ່ທັນແຕ່ງ. ໂອ້ ຍັງບໍ່ໄດ້ແຕ່ງເລີຍບໍ່? ໂດຍ. ເອົາ ຢູ່ນຳກັນຈັກປີແລ້ວນະ? ໄປນະຜົວມາເລີຍ. ຫຼາຍປີແລ້ວ? ຫຼາຍປີ ຈົນໄດ້ລູກສາມຄົນ. ໂອ້ ບໍ່ໄດ້ແຕ່ງເລີຍ? ຕ່າງຄົນຕ່າງທຸກຍາກຄືກັນ ກໍເລີຍບໍ່ໄດ້ແຕ່ງເທົ່າຊຸມື້ນີ້. ອໍ ໂດຍ ໂດຍ ເວົ້າງ່າຍຕ່າງຄົນຕ່າງທຸກຍາກ ກໍເລີຍບໍ່ໄດ້ແຕ່ງ ເລີຍມາພີ້ບໍ່ໄດ້ເລີຍ. ມາກໍມາ ມາກໍຂຶ້ນເຮືອນບໍ່ໄດ້ເລີຍ. ມາຂຶ້ນເຮືອນບໍ່ໄດ້ເນາະ. ຄັນໄດນີ້ກໍຢຽບບໍ່ໄດ້ເລີຍບໍ່? ຢຽບໄດ້ ໄດ້ຢູ່ ແຕ່ຂຶ້ນບໍ່ໄດ້ເນາະ. ຄຳໄດ້ແຕ່ງນະໄດ້ເນາະ. ລູກສາວລູກຊາຍຈົນໃຫຍ່ສາມຄົນແລ້ວລະວະ ລູກກົກລາວເນາະ ຍັງບໍ່ໄດ້ແຕ່ງຢູ່. ເອີຍເນາະ ຍາກແຫຼະ ມັນເປັນຮີດຄອງປະເພນີເພິ່ນ ພີ່ນ້ອງເນາະ. ຢູ່ໃສກະແບບນີ້ ທາງນີ້ນະ ຖ້າວ່າບໍ່ໄດ້ແຕ່ງນີ້ມາຂຶ້ນເຮືອນບໍ່ໄດ້ ຜິດຜີເພິ່ນວ່າເນາະ. ລຳນັ້ນຫັກໄດ້ເດ້ນະເນາະ ສອງສາມທ່ອນແຕ່ລະລຳນີ້ ທ່ອນນັ້ນກະຫັກແຫຼະເນາະ. ເດ້ ມັນດອກເບິດເລີຍ ຕອນນີ້ກະຫັກນີ້ເນາະ. ຍ່າງ ໂອ້ ໂຕນັ້ນໂລມເອົາອັນນັ້ນມາໃສ່ ລະຫວາດລະແວງຂະໜາດນະເນາະ ລົງຕອນຄືນນີ້ ຍ່າງທາງນັ້ນກໍຢ້ານມື່ນເດ້ນະເນາະ. ເອົາ ມື້ນີ້ທາງນ້ອງເພິ່ນບໍ່ໄດ້ໄປໃສພີ່ນ້ອງ ບໍ່ໄດ້ໄປລ້ຽງງົວ ມີແຕ່ໄປຫາໜໍ່ໄມ້ເນາະ ຫາໜໍ່ໄມ້ ຕຽມຂອງຝາກພີ່ນ້ອງເອີຍເນາະ. ນີ້ເນາະ ໄປຊັ້ນເນາະ ມາບຸນກັນ ມີແຕ່ໄປອີ່ຫຼ້າ ໄປຫາເອົາໝີ່ມາໄວ້ຕົ້ມກິນເກົ່າໄປເນາະ ແນວແຊບໆ ຮ້ອນໆ ນັ້ນນີ້ ໄປໆ. ເຈົ້າກໍຫາແກງຢູ່ບໍ່ນີ້? ແກງຢູ່. ແກງເລື້ອຍຢູ່ບໍ່? ໂດຍ. ອັນນີ້ມັນແກ່ແລ້ວບໍ່ ຫຼືວ່າຍັງຢູ່? ແກ່ແລ້ວ. ເອົາບໍ່ໄດ້ຕົວນີ້ເນາະ. ໂດຍ. ປາຍມັນກໍບໍ່ໄດ້ບໍ່? ປາຍມັນແບບ ບໍ່ໄດ້ບໍ່? ບໍ່ໄດ້. ຄືແກ່ບໍ່ໄດ້ແຖວນີ້ເນາະ. ໂດຍ. ຕ້ອງຕັດໃຫ້ມັນອ່ອນໆ ກ່ອນ. ໝາກລຳໄຍໃຜຈະຂາຍນີ້? ຮະ? ນີ້ ງອກນະ. ໂອ້ ໃຫຍ່ອັນລຸງປະຕູຫງອກນະ. ໂດຍ. ໂອ້ ປຽກເບິດ ກ່ອງປຽກເດ້ ຝົນຕົກ ເຮັດໄດ້ບາດນີ້ເນາະ. ໂອ້ ປຽກຄັກປຽກແນ່ດີບາດເນາະ ປຽກ ພີ່ນ້ອງເອີຍເນາະ. ອໍ ອັນນີ້ໝາກລຳໄຍອັນນັ້ນບໍ່? ໂດຍ. ປະຕູຫົວງອກອັນເນາະ ກ້ວຍກໍແມ່ນບໍ່? ໂດຍ. ອໍ ລາວຂາຍຖົງເທົ່າໃດນີ້ນະ? ຂາຍຖົງ 10 ພັນ. 10 ພັນ. ໂດຍ. ໂອ້ ຫຼາຍເຕີບເດ້ນີ້ເນາະ ແຕ່ວ່າບໍ່ຄ່ອຍມັກປານໃດ ໝາກລຳໄຍນີ້ມັນກັດດິ້ນເນາະ. ໄປໃສເຈົ້ານັ້ນ? ໂອ້ຍ ຍ່າງຕະຫຼອດ. ຍ່າງຕະຫຼອດ ຍ່າງໄປໃສ ຍ່າງຕະຫຼອດ? ຍ່າງໄປເອົາໂຄມ. ເອົ້າ ໄປເອົາຢູ່ໃສ? ບ້ານນາຍນ້ອຍ. ເອົ້າ ຄືໄປສາກໄກແທ້? ເອົ້າ ບໍ່ມີບ່ອນສາກ. ເອົ້າ ຢູ່ນີ້ໄດ້ສາກບໍ່ໄດ້ບໍ່? ເຂົາບໍ່ໃຫ້ສາກ. ເປັນຫຍັງ? ເຂົາໄລ່ໜີແຕ່ບ້ານນີ້ ເຂົາຢູ່ປ່າພຸ້ນ. ໃຜໄລ່ນະ? ເຈົ້າບ້ານນະ. ເອົ້າ ເຈົ້າຂອງບ້ານນີ້ແຫຼະ. ເປັນຫຍັງເພິ່ນຄືໄລ່? ກໍຈັກແລ້ວ ເຮົາບໍ່ມີດິນແຖວນີ້. ອ້າວ ດິນເຂົາ. ເຮັດໄດ້ຊະ? ບໍ່ມີເຂົ້າກິນກໍໄປຕິດໜີ້ຢູ່ບ້ານນາຍນ້ອຍ. ຕິດໜີ້. ຕອນນີ້ເຈົ້າຢູ່ໃສຕອນນີ້ນະ? ເຮົາກໍຢູ່ປ່ານີ້. ຢູ່ປ່າ? ໂດຍ. ຢູ່ກັບໃຜຢູ່ປ່າ? ຢູ່ກັບລູກ. ບໍ່ຖືກກັນບໍ່ ຫຼືວ່າແນວໃດ? ແມ່ນແຫຼະ ບໍ່ຖືກ ບໍ່ແມ່ນບໍ່ຖືກ ແຕ່ເຮົາບໍ່ມີດິນບ່ອນ ເຮົາຢູ່ດິນເຂົາ ເຂົາໄລ່. ເຮົາຢູ່ປ່ານັ້ນກໍດິນເຮົາເອງ. ໂດຍ ໂດຍ ເອົາ ຊັ້ນເນາະ ຢູ່ຍ່າງນະຜູ້ ໄກຊ່ຳເນາະ. ໄກເອີຍ. ເອີຍ ໂອເຄຊັ້ນເນາະ. ໂດຍ ໂດຍ. ບໍ່ໃຊ່. ຮະ? ມັນຊິບໍ່ແມ່ນ. ບໍ່ແມ່ນບໍ່? ທາງໄຊບໍ່? ຂີ່ທາງໄຊ. ມາເລີຍ ລົດໄປນະ ລົດໃຫຍ່ຄັບເນາະ. ຍ່າງໄປເອົາ ໂອ້ ຍ່າງໄປເອົາໂຄມ ໂອ້ ບ້ານໜອງໄຊພຸ້ນເນາະ. ໂອ້ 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 ໂດຍ ໂດຍ. ຄົງນັ້ນແຫຼະ ຄົງກໍຮູ້ແລ້ວເຮົາ. ຊຸດກ່ອນນັ້ນເຮົາໄປຂາຍອັນນັ້ນ ຕໍ່ຕອດໝົດ. ເຈົ້າອັນນັ້ນ ຈັກບ່າວຈັນ ຈັກບ່າວຫຍັງນັ້ນກໍຊື້ໃຫ້ເຮົາເຂົ້ານັ້ນ 10 ໂລ. ເຮົາບໍ່ມີເຂົ້າກິນ. ບໍ່ມີເຂົ້າກິນ. ໂດຍ. ຫາຕໍ່ ຫາຕໍ່ ຫາເອງ ຫາເອງແລ້ວ ບໍ່ມີໃຜຫາ. ເຈົ້າຢູ່ກັບລູກສາມຄົນບໍ່ດຽວນີ້ນະ? ໂດຍ. ບໍ່ຢ້ານບໍ່ໄປຢູ່? ເອົ້າ ຢ້ານແລ້ວເຮັດຫຍັງ? ຢ້ານເດີ ໃຜກໍບໍ່ຢ້ານ. ບໍ່? ຢ້ານກໍອົດເອົາເອີຍ. ໂດຍ ໂດຍ. ໃຜກໍບໍ່ມີ. ໄປຫາຕອກ ໄປຫາໜໍ່ໄມ້ ໄປຫາຕໍ່ນີ້ແຫຼະ ໄປຂາຍຊື້ເຂົ້າ. ຕະຫຼອດແບບນັ້ນ. ໂດຍ ໂດຍ. ຕອນເຊົ້າກໍໄປສາກ ຕອນແລງກໍໄປເອົາ. ເຮົາກໍຍາກ ຍ່າງ ເຮັດແນວໃດ? ຍ່າງກັບໄປກັບມາ. ຈົນເມື່ອຍ. ໂດຍ. ເມື່ອຍຈຶ່ງພັກ. ພັກກາງທາງນັ້ນແຫຼະ. ໂດຍ ລົດໄປນະ. ຫຍັບເຂົ້າມາເນາະ. ບໍ່ແມ່ນຫຍັງເດ້ ລົດໃຫຍ່ຊ້ຳເນາະ. ແມ່ນ ລົດອິນເຕີຊ້ຳ. ລົດໄປ ບໍ່ແມ່ນ ໄກເຕີບພີ່ນ້ອງເອີຍເນາະ. ເນາະ ທາງບ່າວຊຽງພີ່ນ້ອງເອີຍ ກຳລັງເດີນທາງເມືອ. ໄປຊັ້ນ ນ້ອງຫຼ້າມາພີ້ເຈົ້າ. ລາວຊິໄປເອົາໂຄມເນາະ. ບໍ່ມີເຂົ້າກິນແລ້ວວ່າ ຕະກີ້ເຮືອນລາວຢູ່ນີ້ເນາະ ແມ່ນລະວະ? ແມ່ນ. ເຂົາບອກເຮົາແລ້ວ ແຕ່ວ່າເຂົາບໍ່ເຂົ້າໃຈຄືກັນ. ຮະ? ເຂົາບອກແລ້ວນະ ຄົນຈັກເວົ້າຫຍັງນະ ເຂົາບອກແລ້ວວ່າພຸ້ນຢູ່ເຮືອນເຂົາຢູ່ພຸ້ນ ແຕ່ວ່າເຂົາບໍ່ສົນ. ເອົ້າ ອ້າຍລາວບໍ່ແມ່ນຕິ ອັນປະຕູຫົວງອກນະ? ບໍ່ຮູ້ແຫຼະ. ຮະ? ບໍ່ຮູ້ຄືກັນ. ບໍ່ຮູ້ບໍ່? ໂດຍ. ເຮີ້ຍ ລາວເວົ້າວ່າອ້າຍລາວ. ຈັກລະ ອ້າຍເຂົາ ແຕ່ວ່າຂ້ອຍຍັງບໍ່ທັນໄດ້ເກີດຊ້ຳ. ບໍ່? ໂດຍ. ເອົານີ້ລະ ເອົາໄປຕົ້ມເດີ. ໄປເອົາໂລດ ມັນປຽກ. ໃຈເດີ. ໂດຍ ໂດຍ. ໂອ້ ມັນປຽກ ມັນປຽກ ຝົນຕົກຄ່ຳມັນ. ອື່ນໄປລ້ຽງງົວບໍ່ມື້ອື່ນນີ້? ໂດຍ ໄປແລ້ວ ໄປລ້ຽງງົວມື້ອື່ນເນາະ. ຊ່ວງປະມານນີ້ໄດ້ຊິໄດ້ມາເນາະ. ໂດຍ. ແຕ່ແມ່ເຈົ້າຍັງບໍ່ມາຢູ່ມື້ນີ້. ໂອ້ ມັນບໍ່ຮູ້ໂມງ. ຍັງບໍ່ຮູ້ໂມງ. ໂດຍ. ເຈົ້າໄປລະເບິ່ງໂມງເນາະ. ໂດຍ. ໄປຊະເນາະ ມີແຕ່ວ່າພໍ້ກັນເມື່ອຍ. ສະບາຍດີນະ. ໂດຍ ສະບາຍດີ. ໂອເຄ ໂອເຄ ເອົາໃໝ່ ມາ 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 ດຽວມາຫາໃໝ່. ໂອເຄເນາະ. ໂອ້ ທັນໄດ້ມາ. ໂອເຄລະ ໄປ ໄປ. ຢູ່ດີມີແຮງເນາະ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກະລ່ຳລາເດີເນາະ ພົບເຈີກັນໃໝ່. ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ ຫຼືວ່າ FC ທີ່ເຂົ້າມາຕິດຕາມຮັບຊົມເນາະ. ໄປແລ້ວພີ່ນ້ອງ ສະບາຍດີ.